ຄົນ ມື້ນີ້ມາພົບກັບເຮົາສອງຄົນອີກແລ້ວ ປອກກັບ ແມມ ກັບລາຍການອີ່ມໂຊນ. ເຊິ່ງມື້ນີ້ພວກເຮົາສອງຄົນກໍພາທຸກຄົນມາກິນທີ່ຮ້ານຈຸ່ມອີກແລ້ວ. ຮ້ານຈຸ່ມ ຮ້ານຫຍັງ? ຊາບູ ສາຂາ 2. ແມ່ນ ຈຸ່ມ 5000 ເຊິ່ງຮ້ານນີ້ມັນມີສອງສາຂາ. ສາຂາໜຶ່ງແມ່ນຢູ່ທາດຫຼວງ ສາຂາໜຶ່ງແມ່ນຢູ່ແຖວໃດນີ້? ຢູ່ໃກ້ກັບໂຮງຮຽນສີວິໄລເນາະ. ຕົວນີ້ເປັນສາຂາ 2. ແມ່ນ. ມື້ນີ້ເຮົາສອງຄົນກໍຊິພາມາຊິມທີ່ສາຂາ 2 ເນາະ. ແມ່ນ. ແຕ່ວ່າບັດນີ້ຊິເປັນຈັ່ງໃດ ດຽວເຮົາລອງໄປຊິມກັນເລີຍ. ໄປນຳກັນເລີຍ. ມາຮອດແລ້ວ. ແມ່ນແລ້ວ. ອັນນີ້ມັນຈອງໂຕະໄດ້ແລ້ວ ຂັ້ນຕອນຕໍ່ໄປສັ່ງອາຫານຄືເກົ່າ. ແມ່ນ ດຽວເຮົາຖ້າເລີຍລະ ສັ່ງອາຫານແດ່. ຊິມາເອົາເກືອໜຶ່ງ ໄຂ່ໜຶ່ງ. ອັນເອື້ອຍຢາກໄດ້ອີ່ຫຍັງເກາະ ອັນດາດກັບຈຸ່ມນຳກັນສອງອັນ. ໂອເຄ ກໍມີແຕ່ເທົ່ານີ້ເລີຍລະ. ເອົາເຕົ້າຫູ້ໄຂ່ ເອົາອັນໜຶ່ງ ໜຶ່ງຫຼືສອງ ເອົາຫຍັງອີກ? ເອົານີ້ສອງ ເອົານີ້ສອງ ອັນນີ້ສອງ ອັນນີ້ສອງ ສອງ ຫຼາຍເຕີບແລ້ວໄດ໋. ພໍລະ. ເອົາເທົ່ານີ້ ພໍແລ້ວ ກ່ອນ ຄ່ອຍສັ່ງເພີ່ມ. ໂອເຄ ທຸກຄົນ ປັດຈຸບັນນີ້ອາຫານກໍມາຮອດແລ້ວນີ້ເລີຍ. ເຊິ່ງຢູ່ນີ້ນະເອື້ອຍແມມ ມັນບໍ່ມີແຕ່ຈຸ່ມເລີຍແມມ ມັນຍັງມີດາດນີ້ເລີຍ. ເຊິ່ງວ່າດາດນີ້ແບບນີ້ເຮົາກໍຫາກໍເຄີຍເຫັນ ເພາະວ່າສ່ວນຫຼາຍມັນມີຈຸ່ມ ຊິກໍບໍ່ຄ່ອຍມີແບບນີ້ນະ. ດາດເນີ້ຍ ເຂົາເຈົ້າບໍ່ໄດ້ໃສ່ແບບເປັນນ້ຳມັນໃດ໋ ເຂົາເຈົ້າໃສ່ແບບເນີຍ. ນີ້ໆໆ ເບິ່ງ ມັນເປັນເນີຍ. ດຽວເຮົາຊິລອງຊີມເນາະ ເປັນດາດແບບເປັນເນີຍເນາະ ວ່າມັນເປັນຈັ່ງໃດ. ເຊິ່ງອາຫານທີ່ເຮົາສັ່ງໄປມີຫຍັງແດ່? ມີນົມໝູ ນີ້ເຕົ້າຫູ້ໄຂ່ ອັນນີ້ໝູສາມຊັ້ນເນາະ. ມີແຕ່ຊີ້ນເນາະ. ນີ້ ໝູສາມຊັ້ນ. ແຕ່ມັນເບິ່ງແລ້ວມັນກໍຄືຊົງອັນສົດດີ. ແລ້ວກໍມີເຫັດເຂັມ ມີ ມີປາ ສິ່ງທີ່ເຮົາສັ່ງໄປເນາະ. ຕໍ່ໄປກໍເຖິງເວລານ້ຳຊຸບ. ໂອ້ ນ້ຳຊຸບ ນ້ຳຊຸບ ນ້ຳຊຸບເບິ່ງແລ້ວຄືຊິແບບເຂັ້ມຂຸ້ນດີ. ແມ່ນ ເປັນຕາແຊບ ຫອມນ້ຳຊຸບ ຂະໜາດຍັງບໍ່ໄດ້ເອົາຊີ້ນລົງນີ້ ນ້ຳຫອມ ຫອມ. ແລ້ວຊິລອງເບິ່ງ ຈັດການກັບນ້ຳຊຸບ. ເອີຍ ກ່ອນອື່ນເຮົາຂໍເອົານີ້ລົງກ່ອນ. ກໍຈະຕ້ອງໃສ່ເບິດບໍ່ດິ? ໃສ່ເທົ່າໜ້ອຍໄວ້. ເອົາວະ ເພາະວ່າໃສ່ຫຼາຍມັນເສຍນະ. ດີໄດ໋ ເຂົາຈະໃສ່ເລີຍ ເຂົາຈະບໍ່ໃສ່ ບໍ່ໃສ່ນ້ຳມັນ. ເອີ ທາ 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 ທາເນາະ. ໃສ່ມືດີກວ່າ ໃສ່ສິ່ງທີ່ແມ່ໃຫ້ມາ. ແມ່ນຫຍັງສິ່ງທີ່ແມ່ໃຫ້ມາ? ມື. ດຽວເຮົາລອງໃສ່ຕົວນີ້ກ່ອນ. ເອີຍ ມັນຫອມເນີຍ ເອີຍແມມ. ຫອມເນີຍ ແມ່ນ ເປັນແບບວ່າມັນເປັນຄັກ ມັກທີ່ອັນນັ້ນ ມັນອັນນັ້ນ ເຂົາຈະບອກນະ ແບບບໍ່ຕົວນ້ຳມັນໃຫ້ ແຕ່ເອົາເນີຍໃຫ້ນະ ຊາຕີນີ້ນະ. ດຽວລອງຊີມ ເຮົາກໍຍັງບໍ່ເຄີຍຊີມເລີຍຈັ່ງຊີ້. ສ່ວນຫຼາຍຈະໄປແບບຈຸ່ມອັນ 5000 ກໍຊິແບບກິນແຕ່ຈຸ່ມ ແບບກໍບໍ່ຮູ້ວ່າມັນມີດາດແບບນີ້ເດ້. ແລ້ວກໍມັນກໍແບບເພີ່ມທາງເລືອກມາໃຫ້ ແບບວ່າມີໝໍ້ນ້ອຍໆ. ອ່ະ ເຮົາລອງດາດຊີ້ນໄປກ່ອນ ມີຄວາມຫອມ. ແຈ່ວແຊບ. ເປັນຈັ່ງໃດແຈ່ວ? ແຈ່ວແຊບ ແຈ່ວແຊບແລ້ວ ຮູ້ສຶກວ່າເຂົາເຈົ້າແບບ ອັນ ປົ່ນແລ້ວມັນແບບມັນມຸ່ນດີນະ ມັນລະອຽດ. ດຽວຊັ້ນເຮົາລອງປຸງຊີ້ນເບິ່ງກ່ອນ. ແຈ່ວແຊບ ມັນເທ ປິດເບິ່ງ ແຊບ ແຊບບໍ່ແຊບ ເພິ່ນກໍມີຕັ້ງສອງສາຂາແລ້ວ ເບິ່ງເອົາເດີ. ແມ່ນເນາະ ອັນນີ້ເນາະ ສະແດງວ່າກາຣັນຕີໃນຄວາມແຊບ. ອຸ້ຍ ຄັກ ມັກອັນນີ້. ແຈ່ວມັນຫອມດີເວີຍ. ອຸ້ຍ ອັນນີ້ຄັກ ອັນນີ້ຄັກໆ ນີ້ເລີຍ. ເຮົາຮູ້ສຶກວ່າເຮົາຊິມາຈຸ່ມຫຼາຍກວ່າດາດເດ້. ເອີ ດາດຫຼາຍກວ່າຈຸ່ມ. ຮູ້ສຶກວ່າແບບເລີ່ມທຳລະກັບຈຸ່ມກັບດາດນະ ແບບ ຫິວແຮງແລ້ວ ແບບເວົ້າຜິດເວົ້າຖືກ. ສົງໄສຢາກກິນດາດຫຼາຍກວ່າຈຸ່ມ. ແມ່ນເວີຍ ມັນໃກ້ມື ໃກ້ມື. ຕົວໃດຮ້ອນກ່ອນ ເຮົາຕ້ອງກິນກ່ອນຜູ້ໃດ. ນີ້ ພໍແລ້ວແຫຼະ. ນີ້ ໄຂ່ລົງເລີຍບໍ່? ເທັກນິກການຕອກໄຂ່ ແລ້ວກໍຕີໃຫ້ແຕກ. ແບບວ່າອັນນີ້ນະ ເຂົາຈະໃສ່ເນີຍ ແລ້ວເວລາແບບຈະເອົາອັນນີ້ໄປດາດໃສ່ນະ ຫອມ. ອາລົມປະມານວ່າເຮົາກຳລັງເຮວຕີ້ ໃສ່ເນີຍ ກິນເນີຍແທນນ້ຳມັນ ເສີມຈັກເນີຍບາດນີ້. ຕໍ່ໄປເຮົາກໍຊິໄດ້ຈ່ອຍລົງ. ຄລິບໄປເລີຍ ສຸກແລ້ວນະຫັ້ນນະ. ສຸກແລ້ວ. ບໍ່ເຄີຍດາດໃສ່ເນີຍຈັກເທື່ອ. ຈັ່ງໃດລົດຊາດ? ແຊບ. ເຈົ້າແຊບ ດຽວເຮົາຕ້ອງລອງກ່ອນ. ເປັນຈັ່ງໃດ? ຮ້ອນໆ. ສາຂາໜຶ່ງແຊບຈັ່ງໃດ ສາຂາສອງກໍແຊບຈັ່ງຊັ້ນ. ເດ້ ເອົານີ້ໃສ່. ແມ່ນ ເອົານີ້ໃສ່. ຢ່ານະ. ເດີ ອັນນີ້ກິນມາແລ້ວແບບໃຈລະລາຍ ແຊບເວີ. ແຊບບໍ່? ເນີ້ຍ ເຮົາມັກນົມໝູ ນົມໝູໃສ່ອັນນີ້ຄືແບບແຊບແທ້ໆເດ້ ເຮົາວ່າ. ເນີ້ຍ ຖ້ານົມໝູສຸກ. ໜຶ່ງ ສອງ ສາມ ເປັນຕາແຊບ ຫິວເຂົ້າ ເຖິງເວລາກິນໄດ້ແລ້ວ. ຫອມ. ເຮົາຈື່ແຕ່ບັກເຂືອ ເຮົາຍັງບໍ່ໄດ້. ບາງກີ້ 18 ບໍ່? 19 20 21 22 23 24. ຊູມອງໜ້າເດ້ນີ້. ບໍ່ແມ່ນຂົມເດ້. ຕັ້ງໃຈໃນການກິນ. ອ້າວ ສຳລັບອາຫານມື້ນີ້ຂອງເຮົາກໍແບບ ຖືວ່າອີ່ມຫຼາຍເອື້ອຍແໝ່ມ. ແມ່ນ ຄືແບບ ໝົດເລີຍ ບໍ່ເຫຼືອຈັກຢ່າງ. ແມ່ນ ກ້ຽງວັບເລີຍ. ເນີ້ຍ ເອື້ອຍແໝ່ມ ເຮົານະມັກແຈ່ວຮ້ານນີ້ ແຈ່ວແບບແຊບ. ເອື້ອຍລະມັກຕົງທີ່ເປັນໝໍ້ດາດ. ໝໍ້ດາດນະ ຮັກ ແລະທີ່ສຳຄັນເວລານ້ຳມັນ ບໍ່ແມ່ນນ້ຳມັນເນາະ ເປັນເນີຍ. ເປັນເນີຍ. ເອີ ແມ່ນ. ປົກກະຕິຮ້ານອື່ນເຂົາຈະມັກເອົານ້ຳມັນໃສ່ ແຕ່ນີ້ເປັນເນີຍ. ເປັນເນີຍແບບ ເວລາເອົາຊີ້ນມາດາດ ມັນຊິຫອມ ຊິຫຼາຍຢ່າງ ໂດຍສະເພາະໃຜຫິວເຂົ້າແຮງ ອັນນີ້ແຮງຄັກເລີຍ. ແມ່ນ ເພາະ ແມ່ນ ກິນມັນຫອມແຮງ. ຢ່າວ່າແຕ່ດາດເລີຍ ຈຸ່ມມັນກໍຍັງແຊບ ແບບ ອຸ້ຍ ແຊບໄປເບິດທຸກຢ່າງ. ສຳລັບໃຜທີ່ແບບມັກກິນຈຸ່ມແບບຄືພວກເຮົານີ້ເນາະ ເຮົາສອງຄົນນີ້ຂໍແນະນຳເລີຍ ຮ້ານຈິ້ມຈຸ່ມຊາບູ 5000 ນີ້ເນາະ ເຊິ່ງທີ່ຕັ້ງມັນຢູ່ ຖ້າມາແຕ່ທາງອັນໂຮງໝໍ 150 ຕຽງເນາະ ມັນກໍຊິອອກຈາກໂຮງໝໍ 150 ຕຽງເນາະ ແມ່ນ ມາທາງໂຮງຮຽນສີວິໄລ ມັນຊິຢູ່ໃກ້ໆກັບໂຮງຮຽນສີວິໄລ. ແມ່ນ ຢູ່ຟາກເບື້ອງຂວາມືເນາະ. ຜູ້ໃດຢາກມາຊີມ ຫຼືວ່າບ້ານໃກ້ແຖວນີ້ເນາະ ຕ້ອງມາຊີມເບິ່ງ ເບິ່ງແໝ ດຽວນີ້ປັດຈຸບັນແບບຄົນເຕັມຮ້ານອີ່ຫຼີ. ຕ້ອງໄດ້ມາຊີມກັນເນາະ. ສຳລັບຄລິບນີ້ພວກເຮົາຂໍຈົບພຽງເທົ່ານີ້. ສຳລັບໃຜທີ່ມັກເຮົາສອງຄົນ ປອກກັບແມມເນາະ ກໍຢ່າລືມ ກົດໄລ ຝາກຕິດຕາມ ຫຼືວ່າກົດ Subscribe ໃຫ້ເຮົາແດ່ເນາະ. ໂດຍ ສຳລັບຄລິບນີ້ເຮົາສອງຄົນຂໍລາໄປກ່ອນ. ບາຍບາຍ.